ແລ້ວຕອນນີ້ຫັ້ນ ອ້າຍກໍແບບວ່າບໍ່ຢາກ ບໍ່ແມ່ນວ່າອ້າຍບັງຄັບເນາະ. ແມ່ນ. ນ້ອງກໍມັກແທ້ໆບໍ່? ກໍມັກອ້າຍ. ບໍ່ຄືບັກໄລຕິ ຄິດດີໆເດ້. ອ້າຍ ຄືບັກໄລ ອ້າຍ ບັກໄລນີ້ ມື້ໜຶ່ງຕີ ມື້ໜຶ່ງຮ້າຍ ມື້ໜຶ່ງຕີ ມື້ໜຶ່ງຮ້າຍ ມື້ໜຶ່ງເວົ້າຜິດ. ມື້ໜຶ່ງກໍເວົ້າກັນຢູ່ຫັ້ນ. ບໍ່ ກະບໍ່ໄດ້ຮ້າຍບໍ່ໄດ້ຕີຄືບັກໄລເນາະ. ບໍ່. ແລ້ວແນວໃດນ້ອງກໍຊິເອົາແມ່ນບໍ່? ເອົາ. ອັນບໍ່ໄດ້ຕີບໍ່ໄດ້ຮ້າຍສ່ຳນີ້ນີ້ເອົາ. ແນວນີ້ຄັນວ່າ ກໍຊິບໍ່ໄດ້ບັງຄັບ ແລະ ອ້າຍກໍບໍ່ໄດ້ບັງຄັບໃດ໋. ພວກນ້ອງມັກ ພວກນ້ອງກໍວ່າມັກ. ບໍ່ແມ່ນວ່າອ້າຍຈະວ່າ ພວກນ້ອງຕ້ອງມັກກັນອີ່ຫຍັງ ອ້າຍບໍ່ໄດ້ເວົ້າໃດ໋. ອັນນີ້ວ່ານ້ອງມັກຜູ້ດຽວເນາະ. ມັກຜູ້ດຽວ. ຢາກໄດ້ແທ້ບໍ່? ຢາກໄດ້. ໂອ້ ແນວນີ້ຊັ້ນ ຄັນຈັກໜ້ອຍ ຢູ່ດີນີ້ອ້າຍ. ຢູ່ດີບໍ່? ຢູ່ດີບໍ່? ເຂົາບໍ່ດ່າ ເຂົາບໍ່ຕີ ເຂົາບໍ່ຮ້າຍ. ຕອນອ້າຍບໍ່ຢູ່ກໍບໍ່ຮ້າຍບໍ່ດ່າຫຍັງຕິ? ບໍ່ ບໍ່ໄດ້ຮ້າຍໄດ້ຫຍັງແຫຼະ. ນີ້ ໄປມາ ບໍ່ຄື ສວຍຈັງເລີຍ. ສະບາຍດີພີ່ນ້ອງເອີຍເນາະ. ໂອ້ ຖືວ່າມື້ນີ້ກໍຖືວ່າລູກສາວມຸກເພິ່ນຂຶ້ນມາແຕ່ງໜ້ານຳແມ່ນົກເພິ່ນ ພີ່ນ້ອງເອີຍ. ປາດໂທ້ ກໍເລີຍຄິດຮອດພີ່ນ້ອງ ມາມື້ຄືນກໍເລີຍມາກອດແມ່ນົກເພິ່ນ. ຄິດຮອດ ໂອ້ ນີ້ ລໍຖ້າສາວລີຂຶ້ນມາເນາະພີ່ນ້ອງເນາະ. ອັນນີ້ເປັນເຄື່ອງມື້ວານນີ້ ໄປມື້ວານນີ້ກໍຊ້ຳບໍ່ໄດ້ນອນຊ້ຳ. ຖ້າສາວລີເພິ່ນຊິຂຶ້ນມາ. ໂອ້ ພາບບັນຍາກາດດີຂະໜາດພີ່ນ້ອງເນາະ. ພຸ້ນ ປາດໂທ້ ສຸດຍອດເລີຍພາບບັນຍາກາດ. ຊິໂອ້ລົມສາວລີກ່ອນ. ມື້ນີ້ຊວນລູກມຸກໄປທ່ຽວອັນນັ້ນບໍ່? ໄປທ່ຽວອັນນາແວ່ນບໍ່? ໄປບໍ່ລູກ? ແມ່ນົກກໍຊິໄປກໍ? ໄປທ່ຽວນາແວ່ນບໍ່? ຂີ່ລົດໄປ. ໄປເນາະ. ໂອ້ ພໍ່ບໍ່ໃຫ້ໄປຕິເນາະ. ນີ້ກໍແຕ່ງໜ້າໃຫ້ກັນ ແຕ່ງໜ້າງາມໆນີ້ ຊິໄດ້ອອກໄປອັນ ອອກໄປອັນນັ້ນບໍ່ລູກ? ອອກໄປບ້ານໄດ້ບໍ່? ຈັກໜ່ອຍ ອອກໄປອັນເອົາເງິນເນາະ ເອົາເງິນແລ້ວກໍ ເງິນຄ່າໝາກປີເດ້ພີ່ນ້ອງເອີຍ. ໝາກປີກໍຢູ່ມໍ່ໆເນາະ. ໂອ້ ນິ້ວຕີນນິ້ວມືພີ່ນ້ອງ ດັງກໍຊິອັນງາມກວ່າດັງແມ່ນົກອີກເນາະ. ດັງອັນເປັນດັງຄົມເດ້ພີ່ນ້ອງເອີຍ. ມັດອັນນີ້ໄວ້ໃຫ້ມັນແຕ່ງງາມ. ດັງສ່ຳໄປຍໍໄປຖິ້ມໄວ້ຢູ່ປ່າພຸ້ນ ດັງງາມ. ມາດັງອວຍແລ້ວມາຖິ້ມຢູ່ຄົນຢູ່ບ້ານພີ້. ມັດຜົມໃຫ້ລູກສາວມຸກ. ລໍຖ້າສາວລີຂຶ້ນມາ ຈະໂອ້ລົມກ່ຽວກັບສາວລີ. ຕອນນີ້ກໍມາເບິ່ງລູກສາວມຸກເຮົາກ່ອນ. ໂອ້ຍ ພີ່ນ້ອງເອີຍ ປຸກເຮືອນປັກເກັ່ງກໍ ປຸກເຮືອນເປັນຫຼັງແມ່ທອມมี่ພຸ້ນນະ. ນ້ອງນົກປຸກບໍ່ຊິເປັນກ່ອນນະ. ແມ່ຄິວກໍບັກງາມໆເນາະ ງາມໝົດສູ່ເສື້ອເລີຍເນາະ. ແມ່ພີ່ນ້ອງເອີຍ ພຸ້ນນະ ໂຄງໜ້າງາມໆ ພີ່ນ້ອງເນາະ. ນະ ນິ້ວຕີນນິ້ວມື ດັງຄົມ ຕາມັນຍັງໄດ້ສ່ວນໝົດ. ຕາກໍສອງຊັ້ນອີກ. ໂອ້ຍ ເສຍດາຍເດ້ລະເອີຍ. ຄັນຢູ່ບ້ານນີ້ແຂ່ງນາງງາມໄດ້ແລ້ວນີ້ນະ ຕົວແທນເຜົ່າຕອງເຫຼືອງຫັ້ນນະ. ໂອ້ ຄັກໂອ. ແຂ້ງຂາໄດ້ສ່ວນ. ນະ ສ່ຳກັບລາວເອົາເລີຍເນາະ ມາບຳລຸງ ມາກິນເຂົ້າກິນນ້ຳເຕັມທີ່ ຄັນວ່ານັ້ນ. ໂອ້ຍ ພີ່ນ້ອງ ບໍ່ມີອັນຕິແຫຼະ. ອ້າວ ນາງລີຄືນານຂຶ້ນມາແທ້. ລະຖ້າເບິ່ງສາວມຸກກ່ອນເນາະ ນະ ພີ່ນ້ອງເອີຍ. ແຂ້ວກໍງາມ ຜົມກໍງາມ ບໍ່ກູດ. ໂອ້ ແມ່ນົກເດ ເອົາໄປຖິ້ມໄວ້ຢູ່ປ່າພຸ້ນໝົດຊື່ໆເນາະ. ແມ່ນົກຜົມກໍກູດ ແມ່ຄິງກໍນຽນໃສດີຂະໜາດ. ຕາກໍສອງຊັ້ນພີ່ນ້ອງເອີຍ. ຕາກໍສອງຊັ້ນ ເບິ່ງດີໆເນາະ. ເອີຍ ບຸນຄຳໄປໃສ ມັນມີແຕ່ສຽງໂຊຂຶ້ນມາລະ ອາກໆຂຶ້ນມາລະ. ເອົາສຽງໄປກ່ອນ. ໂອ້ລົມວ່າເລື່ອງສາວລີ ເລື່ອງບ່າວເຟືອງນີ້ລະ ອ້າຍເຟືອງກໍຖືວ່າລົມໄປແລ້ວເນາະ ຍັງແຕ່ສາວລີ ລົມມັນຈະເປັນແນວໃດ ເປັນໄປໄດ້ບໍ່? ເພາະວ່າເມື່ອກີ້ກໍໄປມອຍເບິ່ງລະ ເພິ່ນກໍລົມດີຫັ້ນແຫຼະ ຂຶ້ນໄປຫານ້ອງໄປ ນ້ອງມີວຽກຊິລົມ. ເພິ່ນກໍ ນ້ອງແຕ່ງໜ້າ ນ້ອງກຽມເຄື່ອງກ່ອນ ແລ້ວພໍດີລູກສາວມຸກສ່ຳຂຶ້ນມາ ກໍໄດ້ພາທຸກຄົນມາເບິ່ງ ເພິ່ນມາແຕ່ງໜ້ານຳແມ່ນົກ ຂຶ້ນມາກໍມາຫຼິ້ນນຳເດ້ພີ່ນ້ອງ ມາຫຼິ້ນນຳແມ່ນົກເພິ່ນ ນັ້ນມາເນາະ. ແປ້ງ ແປ້ງອັນຂອງເດັກນ້ອຍ. ໃຊ້ແຕ່ອັນບຳລຸງ ໂລຊັນບຳລຸງກໍໄດ້ແຫຼະ ເພາະແຕ່ມີອັນຫອມຕິດເອົາເນາະ. ປະໃຫ້ມັນອັນນັ້ນໜ້ອຍໜຶ່ງ ໃຫ້ມັນອັນເປັນປຽກໆ ຊິໃສ່ສີກຽມ ເປັນມັກໃສ່. ນັ້ນມາກະດໍສາວລີນີ້ ເພິ່ນປັດແກ້ມມາກ່ອນບາດນີ້. ຄິ້ວນີ້ສ່ຳກັບຄິ້ວສີ່ມິຕິເດ້ໂອ ຄິ້ວນີ້ສ່ຳກັບສັກເອົາເລີຍນະພີ່ນ້ອງເອີຍ ແຕ່ເປັນຄິ້ວທຳມະຊາດເດ້ພີ່ນ້ອງເນາະ. ແມ່ນນະ. ສວຍຈັງເລີຍ. ໜ້າດັງຄົມໆເນາະ. ໜ້າຫຼຽວເດ້ຂະໜາດ ບໍ່ຫາໄດ້ໄປສີດໄປສັກເລີຍເນາະ. ເປັນໜ້າ ຄັນແມ່ນຢູ່ ຄັນແມ່ນນ້ອງນົກໄປເຮັດອັນນີ້ແມ່ນໝົດຫຼາຍເຕີບແລ້ວຈຶ່ງຈະເປັນ. ມັນຊິເປັນແບບນີ້ບໍ່ເປັນ. ງາມ ທາເບົາໆ ທາຫຼາຍມັນກໍບໍ່ງາມ. ສີແກ້ມ ຕາມຄັນເຮົາໃສ່ຫຼາຍມັນເປັນລູກບໍ່ງາມ. ລໍຖ້າທາງສາວລີ. ງາມລະ. ໂອ້ ອາກາດບັນຍາກາດດີຂະໜາດພີ່ນ້ອງເອີຍ ຄືໄດ້ຍິນອັນລູກໄຫ້ຂຶ້ນມາເມື່ອກີ້ນີ້ລະ. ເພິ່ນກະຫຼິ້ນນຳກັນຢູ່ຫັ້ນ. ໂອ້ ນະພີ່ນ້ອງເນາະ ຈະໄດ້ເກີດຢູ່ບ້ານຢູ່ເມືອງແດ່ລູກເອີຍ. ໄປເບິ່ງ ໄປຫາສາວລີເດີ ໃຫ້ລູກໄປຫາສາວລີກ່ອນເດີ. ຫຼິ້ນນຳລູກທ້າເດີ ເດີ ຫຼິ້ນອີ່ແມ່ເດີລູກເດີ. ມື້ນັ້ນຊິພາເພິ່ນອອກໄປຊື້ຂະໜົມຊື້ຫຍັງເດ້. ໄປຫາເລີຍຊະ ແມ່ນເດີ. ເພິ່ນວ່າກຽມເຄື່ອງວ່າຊັ້ນ ເພິ່ນຄິດວ່າຊິໄປນາແວ່ນເລີຍຕິ. ອັນນີ້ຕໍ່ໜ້າກໍຊິແມ່ນເຮັດເປັນ ບໍ່ແມ່ນຂັ້ນໄດ ກໍຊິກໍ່ທັງສອງຂ້າງ ເອົາໝາກຫີນບົດຫັ້ນມາໃສ່. ອັນນີ້ຊິຕັດເສັ້ນທາງໃໝ່ ອັນນີ້ເອົາອອກ. ຝັ່ງນີ້ກໍຊິເປັນປ່າ ແບບເຮັດຮັກສາສະໝຸນໄພ. ໂອ້ ສິລິນີ້ມັນຢູ່ໃສກໍຢູ່ໝົດແລ້ວເນາະ. ຮັກສາແບບອະນຸລັກນີ້ ສະໝຸນໄພເປັນຢາຫຍັງຕ່າງ. ອັນນີ້ແມ່ນບໍລະເພັດເນາະ ເຕັມໄດ້ຢູ່ໃນນີ້ ບັນດາສະໝຸນໄພຈະໄດ້ຈົ່ງໄວ້. ຝ່າຍນີ້ກໍບໍ່ໄດ້ເອົາມາຂຶ້ນເທື່ອເນາະ ດຽວຊິເອົາມາຂຶ້ນ. ໄປ ຍັງສັກຄອກສັກເຄື່ອງແມ່ສາວລີ. ຖ້າມີເຮົາກະຈັ່ງໃດນໍປານນີ້. ຍັງຊັກເຄື່ອງ ເພິ່ນວ່າກຽມເຄື່ອງເນີ. ມັນຊັກ ມັນປາມເມື່ອວານນີ້ ມັນແຊ່. ສົມພໍບໍ່ຂຶ້ນມາຈັກເທື່ອ. ແນ່ ກໍດີລະ ໄດ້ຮູ້ຈັກການພັດທະນາຕົວເອງລະ. ເບິ່ງບັດນັ້ນເຮົາຊິເຮັດຮາວເຮັດຫຍັງດີໆກ່ອນເນາະ. ນີ້ແທ້ ເຮັດກັນໄດ້ ຂຶ້ນໄປຕາກຫຼັງບ້ານກໍໄດ້ນັ້ນອ້າຍເນາະ. ບໍ່ໄດ້ດອກ ຫຼັງບ້ານເຮົາເຮັດບ່ອນໃໝ່. ໂອ້ ໝາກມີຫຍ້າໄປປູກໝໍ້ພຸ້ນນະ ເສຍດາຍແຮະ. ບໍ່ແມ່ນອ້າຍ ນ້ອງແບ່ນຖິ້ມເນາະ ອອກຄົນເອງ. ໂອ້ ມັນອອກເອງ. ຂະໜາດວ່າແບ່ນອອກນີ້ຍັງ ຂະໜາດແບ່ນຖິ້ມມັນຍັງອອກສ່ຳນີ້ເນາະ. ຍັງອອກອີກ. ໄປຕັດເອງ ໄປເພີ່ມມັນຂຶ້ນສູງ. ຕັດໄປ. ກໍໂທແມ່ລູກອ່ອນນີ້ເນາະ ນີ້ເດ້ເນາະ. ໂອ້ ໃຈແຂງແຮງຂຶ້ນ ເຫັນຕອນມັນແລ່ນລົງມາ ຕອນບັກໄລ່ແທງເດ້. ໂອ້ ເບິ່ງອັນ ຍັງ ຍັງ ເສື້ອເດັກນ້ອຍ ເສື້ອລາຍ. ເບິ່ງເຮຍ ສາລີ ລົງມານີ້ ລົງມານີ້ ລົງມານຳກັນເລີຍກໍໄດ້. ຮະ ນຸ່ງເສື້ອເລີຍ. ແມ່ເຖົ້າມີນີ້ ຂໍແຕ່ຢ່າສູ່ໄປຫ້ວຍມຽງເດີ ຄັນໄປຫ້ວຍມຽງແທ້ ບໍ່ສາມາດກັບໄດ້ແຫຼະ. ຂ້ອຍຢ້ານລາວຊິຕົວະນະ. ຂ້ອຍຢ້ານໄປ. ວ້າ ໂອ້ ຄັນອັນລາວ ໃຊ່ ໄປພໍ່ບຸນໄທນອນຫັ້ນນະ. ໃນເຮືອນຄົວໜຶ້ງເຂົ້າ ໜຶ້ງເຂົ້າແລ້ວເລີຍ. ໂອ້ ພໍ່ບຸນໄທເພິ່ນມາໜຶ້ງເຂົ້ານີ້. ພໍ່ ອັນ ຈັກໜ້ອຍລາວອອກຕະຫຼາດເນາະ. ແນ່ ໂອ້ ສະບາຍດີພໍ່. ກິນເຂົ້າແລ້ວນີ້? ຍັງ. ເພິ່ນຊິໄດ້ໄປເອົາສາຍແຫວເນາະພໍ່ເນາະ. ເອົາສາຍແຫວໃຫ້ພໍ່ ເພິ່ນມາຫາ ນັດກັນມື້ວານນີ້ເດ້ພີ່ນ້ອງເອີຍ. ຈັກໜ້ອຍຂຶ້ນໄປເລີຍເນາະ ຂຶ້ນໄປເອົາເລີຍ. ອອກໄປນີ້ໄປຫາຕະຫຼາດ. ໄປຫາ ເຂົາຈຸ ສອງຄົນນີ້ໄປຫາກັນແລ້ວນີ້. ກໍວ່ານັ້ນແຫຼະ. ແລ້ວອັນ ສະດາ ອີພໍ່ບໍ່ໄປນຳຕິ? ຈັກກໍໄປກໍໄປ ໄປກໍໄປ. ໄປກໍໄປເນາະ ຂີ່ລົດໄປເລາະນຳກັນເນາະ. ເອົ້າ ອີແມ່ຢູ່ພຸ້ນຜູ້ດຽວບໍ່ຢ້ານນະ? ສອງຄົນ. ໂອ້ ມີອີມີເດ້ເນາະ. ອີມີກັບອັນແມ່ຢູ່ຫັ້ນ. ພໍ ເຈົ້າມາຕອນແລງກໍໄດ້. ເນາະ ໄປແລ້ວກໍມາຕອນແລງເນາະ. ໄປກໍໄດ້ຊັ້ນນະ. ດີໆ ຫຼືວ່າເຮົາເບິ່ງ ຊັ້ນເຮົາກໍບອກເລີຍ ຕະຫຼາດເຮົາໄປພຸ້ນ ເຮົາໄປຊື້ບ້ານໂພນກໍໄດ້. ເນາະ ແມ່ນແຫຼະ ໄປຊື້ບ້ານໂພນ. ກັບມາແລ້ວມາແວ່ຊື້ອັນນັ້ນເນາະ. ເອົາລູກມຸກໄປແດ່ເດີ. ໄປ ໄປ. ແນ່ ດຽວນີ້ອັນນາຍບ້ານກໍຊິໄປນຳນີ້ ພໍ່ບຸນໄທກໍໄປນຳດີແລ້ວເນາະ. ດີແລ້ວ. ແລ້ວດຽວນີ້ຫັ້ນນະ ອັນເຈົ້ານາຍເພິ່ນ ອັນເພິ່ນຫາມາຖາມນ້ອງ ນ້ອງກໍຊິເອົາໃນອີເຟືອງນະ. ເອົາ ເອົານະ. ມັນບໍ່ຕີ ມັນບໍ່ຮ້າຍອ້າຍ. ນອນກໍຫຼັບ ນອນຫຼັບດີ. ຄືເອື້ອຍອີນົກເພິ່ນວ່າ ມາຕົ້ມໝີ່ກໍບໍ່ຮ້າຍ ບໍ່ຕີ ບໍ່ຮ້າຍຫຍັງແຫຼະ ບໍ່ໄດ້ດ່າ. ຄືບັກໄລ່ນີ້ ອີນົກມາຕົ້ມໝີ່ຊື່ກໍຮ້າຍບໍ່? ບໍ່ໄດ້ຮ້າຍ. ບໍ່ ໄປກໍໄປນຳກັນ. ບໍ່ ອີໄລ່ນະ. ອີໄລ່ຫັ້ນແລ້ວ ອີໄລ່ຫັ້ນແລ້ວ ເອື້ອຍອີນົກມາຫຼິ້ນນ້ອງ ແລ້ວຮ້າຍກັນ ດ່າກັນຢູ່ນີ້ ທີ່ກາຍນະ ຢູ່ນີ້. ແລ້ວຕອນນີ້ຫັ້ນ ອ້າຍກໍແບບວ່າບໍ່ຢາກ ບໍ່ແມ່ນວ່າອ້າຍບັງຄັບເນາະ. ອັນ ນ້ອງກໍມັກແທ້ໆບໍ່? ກໍມັກອ້າຍ. ບໍ່ຄືບັກໄລ່ຕິ ຄິດດີໆເດ້. ອ້າຍ ຄືບັກໄລ່ ອ້າຍ ບັກໄລ່ນີ້ ມື້ໜຶ່ງຕີ ມື້ໜຶ່ງຮ້າຍ ມື້ໜຶ່ງຕີ ມື້ໜຶ່ງຮ້າຍ ມື້ໜຶ່ງເວົ້າຜິດ ມື້ໜຶ່ງກໍເວົ້າກັນຢູ່ຫັ້ນ. ບໍ່ ອັນ ອັນກະບໍ່ໄດ້ຮ້າຍບໍ່ໄດ້ຕີຄືບັກໄລເນາະ. ບໍ່. ແລ້ວແນວໃດນ້ອງກໍຊິເອົາແມ່ນບໍ່? ເອົາ. ອັນບໍ່ໄດ້ຕີບໍ່ໄດ້ຮ້າຍສ່ຳນີ້ນີ້ເອົາ. ແນວນີ້ຄັນວ່າອັນກໍຊິບໍ່ໄດ້ບັງຄັບ ແລະອ້າຍກໍບໍ່ໄດ້ບັງຄັບໃດ໋ ພວກນ້ອງມັກ ພວກນ້ອງກໍວ່າມັກ ບໍ່ແມ່ນວ່າອ້າຍຈະວ່າ ພວກນ້ອງຕ້ອງມັກກັນອີ່ຫຍັງ ອ້າຍບໍ່ໄດ້ເວົ້າໃດ໋. ອັນນີ້ວ່ານ້ອງມັກຜູ້ດຽວເນາະ. ມັກຜູ້ດຽວ. ຢາກໄດ້ແທ້ບໍ່? ຢາກໄດ້ ໂອ້. ແນວນີ້ຊັ້ນ ຄັນຈັກໜ້ອຍ ຢູ່ດີນີ້ອ້າຍ. ຢູ່ດີບໍ່? ຢູ່ດີບໍ່? ເຂົາບໍ່ດ່າ ເຂົາບໍ່ຕີ ເຂົາບໍ່ຮ້າຍ. ຕອນອ້າຍບໍ່ຢູ່ກໍບໍ່ຮ້າຍບໍ່ດ່າຫຍັງຕິ? ບໍ່ ບໍ່ໄດ້ຮ້າຍໄດ້ຫຍັງແຫຼະ. ນີ້ ໄປມາ ບໍ່ຄືບັກໄລເນາະ. ບໍ່ແມ່ນຄືບັກໄລນະອ້າຍ. ບັກໄລຕອນເຮົາມາຖ່າຍຄລິບຖ່າຍກ້ອງ ຕອນອ້າຍຢູ່ໝໍນີ້ເວົ້າດີແມ່ນບໍ່? ເວົ້າດີ. ແລ້ວໄປຢູ່ຂ້າງຫຼັງ ອ້າຍບໍ່ຢູ່ແລ້ວມັກເວົ້າຮ້າຍແມ່ນບໍ່? ເວົ້າຮ້າຍ. ຊັ້ນມັນ ເພື່ອນນີ້ບໍ່ໄດ້ເວົ້າຮ້າຍອ້າຍ. ຄືນ້ອງຢູ່ກໍບໍ່ຮ້າຍ. ໄປຊິເດີກໍບໍ່ຮ້າຍ. ບໍ່ຮ້າຍ ຢູ່ດີ. ແນ່ ມື້ນີ້ກະພໍ່ບຸນໄທກໍຊິໄປນຳ. ໄປນຳ ເນາະພໍ່ເນາະ. ເຮົາໄປນາແວ່ນນຳກັນເນາະ. ໄປແລ້ວກໍຂີ່ລົດກັບມາມື້ແລງເລີຍເນາະ. ຈະໄປມາແລງມາຊື້ເຄື່ອງຢູ່ບ້ານໂພນ. ມາແວ່ຊື້ວັນ ແມ່ນແຫຼະ. ໄປກັບ ໄປພຸ້ນກໍໄປເຂົ້ານຳບໍ່? ໄປຊື້ກິນພຸ້ນກໍໄດ້. ເຮົາໜຶ້ງເຂົ້າພີ້ລະໜຶ່ງ ຄັນໜຶ້ງເຂົ້າເອົາໄປນຳກໍດີ ປະຢັດເນາະ. ເຮົາມີແຕ່ຊື້ຂອງກິນກິນ. ແມ່ນໆ ແໜພີ່ນ້ອງເອີຍ ແລ້ວເພິ່ນກໍຮູ້ເດ້. ໂອ້ ເອົາເພິ່ນໄປນຳເນາະ. ໄປນຳ ແລ້ວຢາກໄປເບິ່ງໄທບ້ານນາແວ່ນ. ໄທບ້ານນາແວ່ນ ແລ້ວນ້ອງກໍເບິ່ງກຽມເຄື່ອງຫັ້ນ ແລ້ວກໍເຮົາໄປຫາພີ່ນ້ອງ ພີ່ນ້ອງກໍ ອ້າຍກໍຊິໄປແນະນຳບອກໃຫ້ເຂົາເຈົ້າມາຂໍພວກນ້ອງຫັ້ນ. ໂດຍ. ພວກນ້ອງມາຂໍ ຂໍແລ້ວກໍ ແຕ່ວ່າບໍ່ໄດ້ເຮັດງານໃຫຍ່ຄືອັນເອົາດົນຕີມາເດີ. ເຮົາມີແຕ່ວ່າເຮັດບັດເຮັດໃບໃຫ້ມັນຖືກແລ້ວກໍແລ້ວ. ກິນເຂົ້າກິນນ້ຳ ກິນເຂົ້າກິນເລັກໆນ້ອຍໆກໍພໍລະ. ເຮັດໃຫຍ່ແລ້ວມັນບໍ່ມີເງິນ. ບໍ່ມີເງິນ. ຄືໝົດອັນເຮັດໃຫ້ອັນນ້ອງກັບບັກໄລຕອນນັ້ນລະ. ແລ້ວບັດນີ້ຫັ້ນກໍມີແຕ່ວ່າແນວນີ້ແຫຼະ. ກຽມເຄື່ອງເດີ. ໂດຍ. ຄັນຊັ້ນເຮົາກໍໄປຫານາແວ່ນ ໄປຫາປູ່ຫາຍ່າຫາພໍ່ຫາແມ່ ບອກເພິ່ນມາຂໍຕາມຖືກຕ້ອງຕາມປະເພນີ ມາຈົດທະບຽນສົມລົດ. ໂຕເກົ່າຖືວ່າຕາຍແລ້ວ ບັກໄລນະຖິ້ມແລ້ວ. ຖິ້ມແລ້ວ. ດຽວນີ້ນ້ອງກໍເປັນແມ່ຮ້າງແດ່ ເປັນແມ່ໝ້າຍແດ່ ແລ້ວຕໍ່ໄປກໍໃຫ້ມັນເປັນອັນຜົວໜຶ່ງເມຍດຽວບັດນີ້ ໃຫ້ມັນຢູ່ກັບກັນຕະຫຼອດໄປບັດນີ້ເນາະ. ໂດຍ. ໂອເຄ ສູ້ໆເດີ. ໂດຍ ຂອບໃຈ. ໂດຍ ຂອບໃຈນ້ອງເຊັ່ນກັນເດີ. ນັ້ນນະພີ່ນ້ອງ ຈັກໜ້ອຍເຮົາກໍຊິກຽມເຄື່ອງ ກຽມເຄື່ອງໄປແລ້ວເຮົາໄປກິນຢູ່ພຸ້ນເດີ ເຂົ້າເດີ. ເອົາ ຍັງບໍ່ໄດ້ອາບນ້ຳ ບໍ່ມີຊຸດຜູກ. ຈັ່ງໃດ ຈັ່ງໃດແມ່ເຖົ້າແພດນີ້ນະ ຈັ່ງໃດ? ເພິ່ນວ່າຫຍັງ? ໝາກເຜັດອ້າຍ ເຂົາບອກໝາກເຜັດ. ເຜັດ. ເດັກນ້ອຍໄປເດີນຖິ້ມຢູ່ເຊີ. ໝາກເຜັດລະຕຳລະກໍ ເນີ. ຕຳສຸດທຸກຢ່າງ. ແຕ່ວ່າຄັນເຫັນຢູ່ກັບ ຢູ່ກັບ ລາວຊື້ກັບດີໆ. ຄັນຊື້ກັບ ຂ້ອຍເຫັນແລ້ວ ແມ່ເຖົ້າມີເອົາໄປ ນະ. ໂອ້ ຂ້ອຍເຫັນແມ່ເຖົ້າມີ. ອ້າວ ລາວເພິ່ນຕຳຢູ່ຕິກໍ. ແມ່ນແຫຼະ ຕຳໃສ່ກັບບັກດີບັກຫຼາຍກໍ. ຫຼາຍ ມັນຢາກກິນ ມັນກໍອອກມາບ້າຍແລ້ວມັນ. ໂອ້ ອີມີ ອີມີເອົາໄປ ອີມີເອົາໄປປ່າພຸ້ນ. ຕຳເມີເນາະ ຕຳເມີເນາະ. ໂອ້ ມັນຊອກດົນນັ້ນນີ້ແຫຼະ. ແທ້ ຊອກບໍ່ມີແລ້ວ. ຂ້ອຍເຫັນອີມີນີ້ນັບເງິນຕິໆຢູ່ຫັ້ນ ຂ້ອຍເອົາເງິນປະຢູ່ຫັ້ນປະມານ 30 ພັນ ກໍບໍ່ເຫັນ. ບໍ່ເຫັນ. ຈະແມ່ນອີມີເອົາເງິນອີນີ້. ບາງເທື່ອກໍຫາວ່າເດັກນ້ອຍເນາະ. ເນີ. ນີ້ມັນຢູ່ນີ້ມັນ ຄືກະຟ້ອນນີ້ເວີຍ ໂຍໂຍ. ແຕ່ມັນວ່າຄົນຊອກອັນນີ້ຊອກອັນນັ້ນ ກັບແຈ່ວມັນຊອກແທ້ວ່ານີ້ ເຫັນອີມີ ກັບແຈ່ວໄດ້ເຫັນແລ້ວ ນີ້ ຢູ່ນຳແມ່ເຖົ້າມີມື້ວານນີ້. ເງິນແດ່ ເງິນຫັ້ນແດ່ ຢາສູບແດ່ ແລ້ວກະແຈ່ວແດ່ ມັນມີເປັນຖົງກໍ. ໂອ້ ແນ່ ຄວັນຈູດ ຈຶບ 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 ປຶບ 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 ເອົ້າ ລາຍ ເອີຍ ລາຍງານກໍລາຍງານແທ້ ລາຍງານມາຄືກະຟ້ອນນີ້. ໂອ້ ມາ ມາໄດ້ລູກ ຊິຊື້ມາໃຫ້ເມີເດີ ຊື້ມາຕຳເມີເອົາເນາະ ຕຳ ເອົາສຽມ ສຽມແລ້ວກໍໝາກເຜັດແດ່ເນາະ. ມີກາເຟ ກາເຟ ມີສຽມ ມີເງິນ ແຈ່ວ ຊື້ໄວ້ນະ ກາເຟ ແລ້ວກໍສຽມແດ່. ມີຫຍັງ ອັນຄວກ ມີເອົານ້ອງ ສຽມ ສຽມ ສຽມກົ້ນມັນນະ ສຽມນ້ອຍ. ຈະໄປເດີ ເດີ ໄປແວ່ບ້ານໂພນຊື້ລາວເດີ. ລູກຊື້ໃຫ້ເດີ ມື້ນີ້ເດີ ຈື່ຊ່ວຍກັນເດີ. ສະເພາະຖາມໄອ້ຈອມ ໄອ້ຈອມກໍບໍ່ເວົ້າຫຍັງ. ບາງເທື່ອ ແຈ່ວໄດ້ເຮັດຮຽບຮ້ອຍມື້ວານນີ້. ແມ່ທອມมี่ ແມ່ທອມมี่ນີ້ຕຳແຈ່ວດີໆເນາະ ບັກຫຼາຍກໍ ໃຊ່. ເດີ ເຮົາກໍກຽມເຄື່ອງ ຕຽມຈັກໜ້ອຍແລ້ວກໍແມ່ນເອົາເຂົ້າເອົານ້ຳຂຶ້ນໄປ. ໂອ້ ອຸ້ມລູກອຸ້ມນັ້ນຕື່ມແລ້ວ ມື້ນີ້ກໍຄໍຫັກຕື່ມແລ້ວ ອຸ້ມນອນແມ່ ອຸ້ມຍ່າງ. ໄອ້ຈອມ ໄອ້ຈອມຍັງບໍ່ເວົ້າຫຍັງ. ແລ້ວເຮັດຈັ່ງໃດວະ? ພໍ່ບຸນໄທກໍຊິໄປເຮັດຊະເດີ. ອີນຸ່ນ ອີນຸ່ນນະ. ໃຫ້ອີນຸ່ນ ໃຫ້ອີນຸ່ນເຝົ້າເຮືອນເດີ. ໃຫ້ອີນຸ່ນເຝົ້າເຮືອນ ເພາະວ່າເບິ່ງຕື່ມເຮົາສອງຄົນຫັ້ນຢ້ານຊິໄປປ່າ. ແລ້ວພໍ່ບຸນໄທກັບອັນອີມຸກນີ້ຢາກໄປກໍໄປ ເພາະເຂົາຢາກໄປເປີດຫູເປີດຕາ. ເດີ ມື້ນັ້ນລູກຊິຊື້ມາໃຫ້ເດີ ມື້ນີ້ເດີ. ເດີ ລູກຊິຊື້ມາໃຫ້ມື້ນີ້ເດີ ເດີ ຈື່ໃສ່ກັນເດີ ມີໝາກເຜັດ ສຽມ ກາໄຟ ກາເຟ ແລ້ວລູກຊື້ມາໃຫ້. ນັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ກຽມເດີນທາງກັນພີ່ນ້ອງ ວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.